ນວັນທີ 5 ມິຖຸນາ 2025, ທ່ານ ສຸບັນ ອຸ່ນທອງດີ ຮອງຫົວໜ້າພະແນກຄຸ້ມຄອງຂໍ້ມູນຊັບສິນແຫ່ງລັດ, ກົມຄຸ້ມຄອງຊັບສິນແຫ່ງລັດ, ກະຊວງການເງິນ ພ້ອມດ້ວຍຄະນະ ໄດ້ລົງຊຸກຍູ້ການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງຊັບສິນແຫ່ງລັດແບບເອເລັກໂຕຣນິກປີ 2025 ທີ່ຂະແໜງຄຸ້ມຄອງຊັບສິນແຫ່ງລັດ, ພະແນກການເງິນນະຄອນຫຼວງວຽງຈັນ ໂດຍການຕ້ອນຮັບ ແລະ ເຂົ້າຮ່ວມເຮັດວຽກຂອງທ່ານນາງ ສີສຸພັນ ພັນດານຸວົງ ຮອງຫົວໜ້າຂະແໜງຄຸ້ມຄອງຊັບສິນ, ພະແນກການເງິນນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸພັນ ອຸ່ນທອງດີ ໃຫ້ຮູ້ວ່າ ການລົງຊຸກຍູ້ການນຳໃຊ້ລະບົບຄັ້ງນີ້ ເພື່ອເປັນການເຜີຍແຜ່ເຊື່ອມຊຶມຄູ່ມືການນຳໃຊ້ພາກສະຖິຕິ, ໂປຣແກຣມລະບົບຂໍ້ມູນຂ່າວສານຄຸ້ມຄອງຊັບສິນແຫ່ງລັດແບບເອເລັກໂຕຣນິກ ແລະ ຄຳແນະນຳວ່າດ້ວຍການຄຸ້ມຄອງ ແລະ ການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງຊັບສິນແຫ່ງລັດແບບເອເລັກໂຕຣນິກ ເພື່ອສ້າງຄວາມສະດວກ ແລະ ເປັນການປັບປຸງກົນໄກການຄຸ້ມຄອງ, ການນຳໃຊ້, ການຂຶ້ນບັນຊີ ແລະ ການຂຶ້ນທະບຽນຊັບສິນຂອງລັດໃຫ້ມີປະສິດທິຜົນ ແລະ ຫັນເປັນທັນສະໄໝ ດ້ວຍລະບົບຂໍ້ມູນຂ່າວສານຄຸ້ມຄອງຊັບສິນແຫ່ງລັດແບບເອເລັກໂຕຣນິກ ໃນຮູບແບບອອນລາຍ ແລະ ເວັບເບສ, ສາມາດເຊື່ອມຕໍ່ກັບລະບົບອື່ນ ແລະ ລວມສູນຖານຂໍ້ມູນຊັບສິນຂອງລັດທຸກປະເພດ, ແນໃສ່ສ້າງເງື່ອນໄຂອຳນວຍຄວາມສະດວກ, ມີຄວາມປອດໄພ, ປະຢັດ, ໂປ່ງໃສ, ຮັບປະກັນການຄຸ້ມຄອງຖານລາຍຮັບ, ແຈ້ງມອບເຂົ້າງົບປະມານແຫ່ງລັດ ໃຫ້ຖືກຕ້ອງ, ຄົບຖ້ວນ ແລະ ທັນຕາມກຳນົດເວລາ ແລະ ທັງເປັນການແນະນຳຂັ້ນຕອນ ວິທີການຄຸ້ມຄອງນຳໃຊ້ລະບົບເອມິດ ແລະ ການແບ່ງຄວາມຮັບຜິດຊອບໃຫ້ພາກສ່ວນກ່ຽວຂ້ອງ ໃນການຈັດຕັ້ງປະຕິບັດໃຫ້ສອດຄ່ອງກັບກົດໝາຍ ແລະ ເຂົ້າໃຈຖືກຕ້ອງ ເພື່ອຈັດຕັ້ງປະຕິບັດຢ່າງເຂັ້ມງວດ ແລະ ເປັນເອກະພາບ.